ຈະມາແນະນຳກ່ຽວກັບອັນທີ່ວ່າລູກຄ້າຢາກປ່ຽນເບີໂທເນາະ ທີ່ວ່າຢູ່ໃນເວັບໄຊຫັ້ນ ເຮົາຈະໄປເຂົ້າເວົ້າເລື່ອງຫຼັງບ້ານເລີຍເນາະ. ຫຼັງບ້ານກໍຈະເຂົ້າທາງເວັບໄຊ Google ບໍ່ຫຍັງ Firefox ຫຍັງກໍໄດ້ເນາະ. ແຕ່ຫຼັກໆແມ່ນຕ້ອງເຂົ້າໂດເມນໃຫ້ມັນຖືກເນາະ. ສອງແມ່ນຕ້ອງເຂົ້າ user admin admin ແມ່ນຊື່ admin ທີ່ວ່າຊິເຂົ້ານີ້. ເຮົາເຂົ້າມາໜ້າຕາຕົວນີ້ແລ້ວ ພວກເຮົາຈະມາເຂົ້າຕົວຕັ້ງຄ່ານີ້ເນາະ. ຕັ້ງຄ່າແລ້ວຈະມາເຂົ້າຕັ້ງຄ່າທົ່ວໄປຕົວນີ້ເນາະ. ເພື່ອຫຍັງ? ເພື່ອຈະມາປ່ຽນເບີໂທຂອງທີ່ວ່າອາດຈະໃຊ້ບໍ່ຖືກເນາະ. ກໍລະນີເຮົາຈະມາກົດເຂົ້າເບິ່ງເນື້ອໃນ ເບິ່ງກວດເບິ່ງລາຍລະອຽດກໍໄດ້ ແຕ່ວ່າຫຼັກໆແມ່ນຂໍ້ມູນທົ່ວໄປນີ້. ນີ້ເຮົາຈະມາປ່ຽນເບີໂທຕົວນີ້ເນາະ. ເບີໂທຕົວນີ້ເອົາເບີໃດກໍໄດ້ 209231777 ກົດເຂົ້າແກ້ໄຂກ່ອນເນາະ. ກົດເຂົ້າແກ້ໄຂກ່ອນ. ອັນນີ້ສາມາດປ່ຽນໄດ້ເນາະ ໃນການແກ້ໄຂ ປ່ຽນຊື່ນີ້ກໍໄດ້. ເຮົາຈະປ່ຽນຕົວນີ້ ທີ່ຢູ່ຖືກບໍ່ເນາະ. ຫຼັກໆແມ່ນຕົວນີ້ກໍສາມາດປ່ຽນໄດ້ເນາະ ປ່ຽນຊື່ວ່າເປັນຜັບເປັນບາ ແລ້ວແຕ່. ແຕ່ຫຼັກໆແມ່ນໃຫ້ສັງເກດຢູ່ໃນໝາຍດາວຕົວນີ້ເນາະ. ຫຼັງຈາກນັ້ນແລ້ວກໍຈະບໍ່ມີຫຍັງ ແລ້ວຕົວນີ້ແມ່ນອັດຕາແລກປ່ຽນ ກໍສາມາດປ່ຽນແປງໄດ້ເນາະ. ປ່ຽນແປງ ກົດເຂົ້າໄປໃນນີ້ ເຮົາກໍສາມາດປ່ຽນໄປຕາມອັດຕາເຣດເລີຍໄດ້ເລີຍຕົວນີ້ເນາະ. ອັນນີ້ພວກເຮົາຈະບໍ່ເຮັດ ເຮົາຈະມາເນັ້ນຕົວນີ້. ເຮົາຈະປ່ຽນເປັນເບີນີ້ 209231777 9 ເນາະ ເພາະມັນຈະຂຶ້ນໄປປ່ຽນໜ້າເວັບໄຊ. ອັນນີ້ແມ່ນເລກທະບຽນ ອັນນີ້ອີເມວເນາະ. ຫຼັງຈາກນັ້ນກໍຖືວ່າແລ້ວ ແລ້ວກໍມີແຕ່ບັນທຶກໄປເນາະ. ແລ້ວເຮົາຈະໄປລອງເຊັກຢູ່ໜ້າບ້ານວ່າມັນຖືກຕ້ອງແທ້ບໍ່ເນາະ. ເບີຕົວນີ້ແມ່ນ 779 ທາງຫຼັງນີ້ ເຮົາເຊບຕົວນີ້ເນາະ. ບັດນີ້ເຮົາຈະເວົ້າໄປເລື່ອງຫຼັງບ້ານເລີຍເນາະ. ຫຼັງບ້ານໂຕ user ແມ່ນເຊັກເບິ່ງຕົວຈິງ ແລ້ວເຮົາກໍຊິງຂໍ້ມູນກ່ອນເນາະ. ຊິງຂໍ້ມູນມາແລ້ວ ແລ້ວເຮົາຈະມາເຊັກຢູ່ໃນໂຕສາມຂີດນີ້ ເຂົ້າບ່ອນຕັ້ງຄ່າ ເຂົ້າບ່ອນຕັ້ງຄ່າ. ຫຼັງຈາກນັ້ນເຮົາກໍມາຕັ້ງຄ່າເຄື່ອງປຣິນເຕີເນາະ ເຄື່ອງປຣິນເຕີນີ້ ແລ້ວເຮົາມາກົດແກ້ໄຂ ແກ້ໄຂແລ້ວ ແລ້ວເຮົາຈະເລື່ອນມາບ່ອນໜ້າຕາຂອງປຣິນເຕີໂຕແມ່ມັນນັ້ນ ໂຕຫຼັກມັນເນາະ ໂຕປຣິນເກັບເງິນ ເກັບໃບບິນສະເໜີເກັບເງິນກັບບິນເກັບເງິນເນາະ. ກົດແກ້ໄຂໄປຕົວນີ້ ແລ້ວເຮົາຈະມາເບິ່ງເນື້ອໃນລາຍລະອຽດ. ຕົວນີ້ກໍສາມາດປ່ຽນເປັນໂລໂກ້ຂອງບໍລິສັດທາງຫ້າງໄດ້ເນາະ ສາມາດເຮັດໄດ້ເບິດເນາະ. ໂລໂກ້ແລ້ວແຕ່ທາງຮ້ານນີ້ແຫຼະ ຈຳນວນເທົ່າໃດ ແຕ່ຫຼັກໆເຮົາຊິມາເນັ້ນໂຕເນື້ອໃນນີ້. ເນື້ອໃນ ເມື່ອກີ້ເຮົາປ່ຽນເບີມາເນາະ. ດຽວ ເບີມັນຈະປ່ຽນເນາະ ເມື່ອກີ້ນີ້ແມ່ນເບີອັນນັ້ນ ອັນນີ້ມັນຈະປ່ຽນເປັນເບີອັນທີ່ວ່າເຮົາຕ້ອງການໃສ່ຫັ້ນເນາະ. ແລ້ວກໍຖືວ່າແລ້ວ ອັນອື່ນກໍຊິບໍ່ມີຫຍັງຫຼາຍເຈົ້າ ກໍຖືວ່າແລ້ວ. ອັນນີ້ແມ່ນເສີມຕົວນີ້ໜຶ່ງ ອັນນີ້ແມ່ນສາມາດປ່ຽນອັດຕາແລກປ່ຽນໄດ້ເນາະ. ຕົວນີ້ເຮົາຈາກເຮົາປ່ຽນຢູ່ໃນເວັບໄຊແລ້ວ ເວັບໄຊແມ່ນຕົວນີ້ ເວັບໄຊທີ່ເຮົາປ່ຽນແມ່ນຕົວນີ້ເນາະ ເວັບໄຊແມ່ນເຮົາປ່ຽນເປັນຕົວນີ້. ຫຼັງຈາກນັ້ນປ່ຽນ ເຮົາຈຶ່ງມາເອົາເພື່ອຕີຫົວບິນໃສ່ ເພື່ອລູກຄ້າຢາກຮູ້ວ່າເງິນເທົ່າໃດ ໄລ່ເທົ່າໃດ ເທົ່າໃດເນາະ ເງິນບາດເທົ່າໃດ ເງິນໂດລາເທົ່າໃດເນາະ ເງິນນີ້ເທົ່າໃດນີ້. ຫຼັງຈາກນັ້ນເຮົາກໍໄປຕັດໄປລະບຽບ ແລ້ວກໍມີແຕ່ບັນທຶກໄປເນາະ ກົດບັນທຶກ ກົດຕົກລົງໄປ ຕົກລົງໄປ ກໍຖືວ່າແລ້ວ. ຕົວນີ້ເຮົາເຊັກຄືນເນາະ ຖືວ່າແລ້ວໄປແລ້ວ. ອັນນີ້ແມ່ນວິທີການປ່ຽນເບິ່ງເນາະ ແລ້ວກໍຢາກໃຫ້ໄປລອງເຮັດເບິ່ງນະເຈົ້ານະ. ໂອເຄ.